ະບາຍດີທຸກຄົນ ສະບາຍດີຕອນເຊົ້າເນາະ FC ສຸຜູ້ສຸຄົນເນາະ. ຕອນນີ້ເຮົາກໍຢູ່ທີ່ບ້ານຫ້ວຍມັນປາເນາະ ຕອນເຊົ້າເນາະ ກຳລັງຊິຍ່າງອອກໄປອາບນ້ຳເຮືອນບ່າວສຸລິຍາ ເພາະເພິ່ນມາລຳຢູ່ບ້ານເພິ່ນເນາະ ເພິ່ນເມືອນອນເຮືອນເນາະ ເບິດສາກະເມືອນອນເຮືອນ. ເຮືອນເພິ່ນກະບໍ່ໄກປານໃດຈາກງານ ຂ້າມຫ້ວຍໄປ ມາກັບອ້າຍນ້ອງສອງສາມຄົນເນາະ ນ້ອງນັ່ງຫາງເຄື່ອງ ສາວແດນເຊີ ກຳລັງອອກໄປຕອນນີ້ ຄາດວ່າຈະບໍ່ທັນຕື່ນນະ ບ່າວສຸລິຍານີ້ ເພາະວ່າເປັນຄົນນອນຕື່ນສວຍກວ່າທຳມະຊາດບ້ານເຮົາ. ໂອເຄ ເພາະມັນຕິດກັບນ້ຳຂອງພີ່ນ້ອງ ດຽວຈະໃຫ້ເບິ່ງດ້ານຫຼັງເນາະ ຈະເປັນ ຝັ່ງນັ້ນຈະເປັນນ້ຳຂອງພີ່ນ້ອງ ມັນຈະມີຫາດເນາະ ເປັນຫາດ ທຳມະຊາດ ວິວທັດທຳມະຊາດ ເຂົາຈະເຮັດເປັນຂົວແບບຊົ່ວຄາວເນາະ ໃຊ້ໄດ້ແຕ່ຍາມເບິດຝົນເນາະ ຍາມຝົນເຂົາຈະຂີ່ບັກຂ້າມເອົາ ເພາະວ່າໂຕນີ້ມັນເປັນຫ້ວຍຕໍ່ໃສ່ກັບແມ່ນ້ຳຂອງ ແມ່ນ້ຳໂຂງ ເປັນຫາດຊາຍພີ່ນ້ອງ. ແຕ່ລະປີຫັ້ນເຂົາຈະມາລົງເຮັດຂາຍເຄື່ອງຂາຍຂອງ ເຮັດເປັນອັນແຫຼ່ງທ່ອງທ່ຽວ. ປີນີ້ເຂົາບໍ່ໄດ້ເຮັດປີນີ້. ຍາມເຊົ້າ ນີ້ເປັນຂົວເນາະ ຂົວແບບຊົ່ວຄາວພີ່ນ້ອງ ເປັນສະພານຊົ່ວຄາວ. ຫັນໜ້າມາພີ້ແດ່ ໂອ້ ມາສອງສາມສະຫາຍພີ່ນ້ອງເອີຍ ນີ້ ໂອ້ ເຂົາເຈົ້າເອົາລົດໄຖນາໄຕ່ເສີຍເລີຍນີ້ ຂ້ອຍລົດຢ້ານເດ້ພີ່ນ້ອງ. ຊິໄປປຸກເພິ່ນວ່າລຸກແລ້ວບໍ່ ມາສຸລິຍານີ້ແຫຼະພີ່ນ້ອງເອີຍ. ອາຊີບໝໍລຳຍາມເຊົ້ານີ້ກະຍ່າງເລາະຫາອາບນ້ຳເນາະ. ປາດ ບໍ່ສາດ ໂອ້ ແສງ ຕໍ່ກັບແສງເລີຍ. ເອົາ ກ້ອງກໍຈະບໍ່ຊັດເຈນປານໃດ ຂໍອະໄພເນາະພີ່ນ້ອງເນາະ ເພາະວ່າມັນຕັດສີບໍ່ໄດ້ປານໃດ ຕັດແສງບໍ່ໄດ້ ຖ່າຍຖືກມຸມບໍ່ດີກະນີ້ແຫຼະ ເຫຼືອງ ໜ້າເຫຼືອງເລີຍນີ້. ຕອນນີ້ກຳລັງໃກ້ຊິຮອດແລ້ວພີ່ນ້ອງ ສົງໄສເຈົ້າຂອງເຮືອນນີ້ບໍ່ທັນລຸກເນາະ ຊິໄປໃຫ້ສາວຟ້າໃສເພິ່ນໄປປຸກເອົາ ເພາະວ່າເປັນຄົນເພິ່ນເດ້ ສາວຟ້າໃສ. ໂອ້ຍ ອອກກຳລັງກາຍຍາມເຊົ້າ. ນີ້ ທິວທັດທຳມະຊາດບ້ານຫ້ວຍມັນປາພີ່ນ້ອງເອີຍ. ອາບຢູ່ນີ້ບໍ່ແລ້ວ ຊິຮອດແລ້ວບໍ່ນີ້? ຮອດ. ບັນຍາກາດແບບຊ່ວງສົງການເດ້ພີ່ນ້ອງ ແບບຊ່ວງປີໃໝ່ເດ້ ຄວາມຮູ້ສຶກມາເລີຍ. ຖະໜົນຫົນທາງແບບທຳມະຊາດແຮງເນາະ. ອ້າວ ກວ່າຊິຮອດເນາະ ຍ່າງໄປເລື້ອຍໆ ພາກັນໄປເລື້ອຍໆເນາະ ຍ່າງໄປເລື້ອຍໆ. ສາວຟ້າໃສເພິ່ນຜູ້ນຳທີມ ເປັນໄກ ເປັນໄກ ເພາະວ່າບ້ານແຟນເພິ່ນເນາະ ບ້ານແຟນເພິ່ນ ເອົາ ເວົ້າຫຍອກກັນຊື່ໆເດີພີ່ນ້ອງ. ທີ່ຈິງແລ້ວເພິ່ນແມ່ນແຟນເນາະ ເພິ່ນເປັນອັນນີ້ກັນຊື່ໆເນາະ. ຄລິບນີ້ກໍແຊຕໍ່ໆກັນໄປເດີພີ່ນ້ອງ ໃຫ້ບ່າວສຸລິຍະໄດ້ເຫັນເນາະວ່າ ສາວຟ້າໃສນີ້ອອກມາຕາມຫາບ່າວສຸລິຍະ ບໍ່ເຫັນເອົາລົດຈັກມາຮັບຈັກເທື່ອເນາະ. ໃຫ້ສາວຟ້ານີ້ຍ່າງຕາມຫາ. ລົງທຶນຍ່າງຫາຜູ້ບ່າວເພິ່ນ. ມັນວາງພຸ້ນບໍ່? ມໍ້ເລີຍບໍ່? ສຽງມັນຈະອີກບາດນີ້. ມັນຢູ່ບົນລົດຖີບພຸ້ນບໍ່? ໄກເຕີບເດ້ ເຫັນບໍ່? ໂອ້ຍ ຢູ່ເບິ່ງເດັກນ້ອຍເນາະ. ຄາດການວ່າຊິຮອດແລ້ວພີ່ນ້ອງ ໃກ້ຊິຮອດແລ້ວ. ຄືຊິແມ່ນຕໍ່ໜ້ານີ້ແຫຼະ. ຄົນ ຕອນນີ້ເຮົາກໍມາຮອດເຮືອນບ່າວສຸລິຍາຮຽບຮ້ອຍແລ້ວເນາະ. ເບິ່ງຊົງນີ້ ຊົງຊິບໍ່ທັນຕື່ນເນາະ. ຕອນນັ້ນຈະເປັນໜອງບຶງເນຍ. ໂອ້ ບໍ່ທັນຕື່ນແນ່ນອນນະ. ແມ່ນບໍ່ນີ້? ແມ່ນບໍ່? ອ້າວ ທຸກຄົນ ຕອນນີ້ຮອດເຮືອນບ່າວສຸລິຍາຮຽບຮ້ອຍເນາະ. ຍ່າງກໍຊິປະມານເຄິ່ງຫຼັກເນາະ. ເຂົາບໍ່ໄຂປະຕູຊ້ຳ. ຊິໃຫ້ພີ່ນ້ອງເບິ່ງເນາະ ສະໄໝຊ່ວງເຂົາຮິດກັນເນາະພີ່ນ້ອງ. ຊິໃຫ້ເບິ່ງຍານພາຫະນະຂອງບ່າວສຸລິຍາເນາະ. ແຕ່ກີ້ເພິ່ນຈະຂີ່ລົດອັນນີ້ ຂີ່ມໍເຕີໄຊແບບນີ້ເນາະ. ນີ້ ລົດຂອງເພິ່ນ. ເອົ້າ ຕື່ນ ຍັງບໍ່ທັນລຸກບໍ່? ປັບ ປັບ ຂໍແຮງຕິ. ເອົ້າ ປຸກເຈົ້າຂອງບ້ານເດ້ພີ່ນ້ອງ. ເຈົ້າຂອງບ້ານບໍ່ທັນລຸກ ໂທໃສ່ຕິ. ເຈົ້າຂອງບ້ານບໍ່ທັນລຸກເນາະ. ໂອ້ ເປີດອອກເບິ່ງຫັ້ນ ລຸກແລ້ວບໍ່? ໂອ້ຍ ບັກຫ່າມຶງເອີຍ ນອນເບິດຄືນສອດແຈ້ງບໍ່ທັນລຸກ. ເອົ້າ ນອນຜູ້ດຽວຄືມີສອງຄົນ. ໂອ້ ມີເຈີຍລັກ ບໍ່ວ່າ ມີເຈີຍມານອນນຳ. ໄປ ໄຂເຮືອນໃຫ້ແດ່ ອາບນ້ຳນີ້. ຣີວິວໂຕນີ້ບໍ່ທັນແລ້ວພີ່ນ້ອງ. ຣີວິວລົດຂອງເພິ່ນເນາະ ມໍເຕີໄຊຂອງເພິ່ນ. ຄາວນັ້ນ ສະໄໝນັ້ນ ໂອ້ ຮິດກັນແທ້ ລົດ M ສະແລັດເນາະ. ປ້າດ ດຽວນີ້ຄືມາເປັນຈັ່ງຊີ້ ມາເຫຼືອແຕ່ໂຄງແຕ່ຮ່າງບາດນີ້ເນາະ. ໂອ້ຍ ບໍ່ແມ່ນວ່າຂ້ອຍເວົ້າໃດ ສະໄໝແຕ່ກີ້ນີ້ ຊິງກວ່າໝູ່ເລີຍໃນບ້ານນີ້. ເອົາ ດຽວໄປອາບນ້ຳພີ່ນ້ອງ ມັນຊິບໍ່ທັນ. ອັນນີ້ເຂົາຊິມ້າງຮ້ານຮຽບຮ້ອຍແລ້ວ ດຽວນີ້ເຂົາເກັບເຄື່ອງແລ້ວ ມັນຊິບໍ່ທັນເຂົາ. ມັນກໍໄກເຕີບ ຫ້ອງນ້ຳກະແຈກະຈາຍກັນໄປອາບກັນ. ໄດ້ໄຂແລ້ວບໍ່ເຮືອນ? ໄປ ໄປອາບ ໃຫ້ຊິອາບກ່ອນນີ້. ໄປ ໄປອາບ ອາບນຳກັນເດີ ສອງຄົນເຈົ້າ ອາບນຳກັນໂລດ. ອ່ະ ດຽວພັກເບຣກກ່ອນຈັກໜ່ອຍພີ່ນ້ອງ ອາບນ້ຳອາບທ່າກ່ອນ. ຕອນນີ້ອາບນ້ຳແຕ່ງໂຕຮຽບຮ້ອຍ. ໂອ້ ສວຍຂຶ້ນເຍອະເນາະ. ອໍ ສວຍຂຶ້ນຫຼາຍ. ສົບບໍ່ແລງບໍ່ມີແຮງຍ່າງພີ່ນ້ອງ ເພິ່ນວ່າ ສາຍຍາວຂອງເພິ່ນ ສາວຟ້າໃສ. ໄປເຮົາ ໃຫ້ນ້ອງເຮົາຍ່າງບາດນີ້. ໄປ ບໍ່ຂີ່ດອກ ລົດນີ້ມັນຊິບໍ່ໄດ້ຍ່າງ ມັກຍ່າງຕົວະ. ໄປບາດນີ້ ກັບບ້ານ ບໍ່ແມ່ນກັບບ້ານ ກັບໄປອີກງານຕໍ່ພີ່ນ້ອງ. ມື້ນີ້ຈະເດີນທາງໄປທີ່ບ້ານນາແພງ ນາແພງ ນາແພງ ສາລະວັນ ແຂວງສາລະວັນເນາະ. ພໍ້ກັນມື້ແລງພີ່ນ້ອງເອີຍ. FC ທາງມີບໍ່ນໍ? ໄດ້ຍິນແຕ່ເຂົາວ່າໄລຍະທາງນີ້ກະ ນັບແຕ່ຈຳປາສັກນີ້ໄປປະມານ 100 ປາຍ ເກືອບ 200 ພຸ້ນພີ່ນ້ອງເອີຍ. ໂອ້ ບັນຍາກາດແດດແຈ່ມໃສ ກຳລັງອາບນ້ຳອາບທ່າແລ້ວພີ່ນ້ອງ ແຕ່ງຕົນແຕ່ງໂຕແລ້ວ. ຕອນນີ້ນະ ບໍ່ທັນໄດ້ພາເອົາພອນ ລືມເອົາພອນມາ ໄລຍະທາງ ໄປໃສ ບໍ່ໄປບໍ່? ຂ້າເຮັດຫຍັງ? ໂອ້ ອັນນັ້ນກາວກໍອອກບໍ່ທັນເບິດຊ້ຳ. ໄປ ໄປ ສາຍ ຫຼິ້ນສາຍຕໍ່ພີ່ນ້ອງ. ຜິວນອນໂຕນີ້ແຮ່ງໜວດຂຶ້ນຫຼາຍ ບໍ່ທົນລຸກລະ ແວັກກໍແວັກເລີຍພີ່ນ້ອງ. ຄືຊ້າກວ່າໝູ່ແທ້. ໂອ້ ຮູ້ສຶກວ່າໝັ້ນໃຈບໍ່ດຽວນີ້? ໝັ້ນໃຈຂຶ້ນຫຼາຍກວ່າເບິ່ງເຊົ້າເນາະ. ເບິ່ງເຊົ້ານີ້ຖືວ່າບໍ່ໝັ້ນໃຈປານໃດ ເຂົ້າກ້ອງກໍບໍ່ຫັນເຂົ້າປານໃດເນາະ. ບໍ່ທັນໄດ້ອາບນ້ຳອາບທ່າ ກະແຈກກະຈາຍກັນໄປອາບແຕ່ລະບ່ອນພີ່ນ້ອງ ຈັ່ງຊິທັນ ຊັ້ນບໍ່ທັນເນາະ. ຖືວ່າກະໂອເຄຢູ່ ບ້ານບ່າວສຸລິຍາເນາະ ໜ້າຢູ່ ຢູ່ໄດ້ເນາະ ຢູ່ທຳມະຊາດ ໃກ້ນ້ຳຂອງດີ. ຍາມອັນນັ້ນກະລົງໄປຫຼິ້ນຫາດ ສະດວກສະບາຍ. ເອົາ ພີ່ນ້ອງ ພົບພໍ້ກັນໃນຄລິບໜ້າເນາະ. ຕອນນີ້ກຳລັງຈະກັບໄປບ່ອນເຮືອນເຈົ້າພາບ ກິນເຂົ້າແລ້ວ ເກັບເຄື່ອງເກັບຂອງແລ້ວ ກະເດີນທາງຕໍ່ຍາວເລີຍພີ່ນ້ອງ ຈົນຮອດວັນທີ 18 ຈຶ່ງໄດ້ພັກເນາະ. ຍາວເລີຍ ອີກ 20 ກວ່າຄືນ ລວມກັນ 20 ກວ່າຄືນເລີຍ ເລີ່ມຕັ້ງແຕ່ວັນທີ 23 ພຸ້ນ. ເອົາ ຂອບມຸກຂອບໃຈສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງເນາະ FC ຝາກກົດແຊກົດໄລເນາະ ກົດຄອມເມັນມາຫຼາຍໆ ເພື່ອເປັນກຳລັງໃຈໃນການຖ່າຍຄລິບເນາະ ຄລິບແບບທິວທັດແບບບ້ານໆ ທຳມະຊາດເຮົາເນາະ. ຂໍຂອບໃຈ.